ຄັນວ່າບໍ່ໄດ້ມາອີກຈັກສອງມື້ນີ້ ຫ້ວຍ ຢ້ານຂຶ້ນໂຄງແລ້ວປະຢູ່ນີ້ເນາະ. ໂຍນ ແຕ່ງຕົວເມືອແລ້ວບໍ່ນັ້ນນະ ພີ່ນ້ອງເອີຍ. ໂອ້ ເມືອເຂົາຈະບໍ່ໄດ້ບອກກັນເລີຍບໍ່? ຕ້ອງບອກວ່າດຽວນີ້ນະ ເຮົາຕ້ອງເມືອຕ້ອງບອກວ່າບາດນີ້. ຕອນມາບໍ່ສະບາຍດີ ເມືອມັນບໍ່ບອກ. ເພິ່ນອອກກົດໃໝ່ ເພິ່ນອອກກົດໃໝ່ແລ້ວບໍ່ນີ້? ເອົາເລີຍ. ຕອນມາສະບາຍດີອ້າຍ ເມືອແລ້ວໄປວ່າ ແນ່ດີບາດນີ້ ຕອນມາແລ້ວສະບາຍດີກັນຕິ. ແບບນີ້ບໍ່ຄົນບ້ານໂຄກ. ຕອນເມືອ ມາບໍ່ໄຫວເນາະ. ສະບາຍດີນ້ອງໂອ. ປາໂທ້ ກູເອົາເຖິງວັນທີ 1 ນີ້ເນາະ ກູເອົາເຖິງວັນທີ 1 ວ່າ. ປາ ງຸງແລ້ວເນາະ ກຳລັງຊື້ດິນຊື້ດອນ ເຮືອນກະເນາະ. ປາ ໄວດີເດ້ ຖືວ່າໄວເກີນຄາດເດ້ ແຕ່ກະດີໃຈນຳພີ່ນ້ອງ ໄດ້ໄວເນາະ ໄດ້ຢູ່ໄວແມ່ນບໍ່ແຫຼະ ແຕ່ວ່າ ເອົາ ພີ່ນ້ອງເອີຍເນາະ ເປີດພາບເປີດຄລິບມາອີກບາດນີ້ເນາະ ອັນນີ້ກໍຈະເປັນເຮືອນຊານຂອງທາງນ້ອງໂອ ພີ່ນ້ອງເອີຍເນາະ. ປາໂທ້ເນາະ ຖືວ່າເກີນຄາດ ເກີນຄາດໝາຍໄວ້ຢູ່ເດ້ ພີ່ນ້ອງເອີຍເນາະ. ເຮືອນຊານເພິ່ນນີ້ກໍໄດ້ ຫຼັງຈາກທີ່ຊື້ດິນຊື້ດອນຕອນຫຍ້າແລ້ວຮຽບຮ້ອຍເນາະ ທັງເສົາ ທັງໄມ້ ທັງດິນດອນຕອນຫຍ້າ ພີ່ນ້ອງເອີຍ ພຸ້ນນະເນາະ. ໂທ້ ຖືວ່າໂຊກໃຫຍ່ ກູເຮົາເຖິງວັນທີ 1 ນ້ອງໂອເນາະ ເລິກອີ່ຫຼີອັນນີ້ ໄວເກີນຄາດອີ່ຫຼີ ພີ່ນ້ອງເອີຍເນາະ. ຍິ່ງກວ່າຖືກລາງວັນທີ 1 ນ້ອງໂອ ໄດ້ເຮືອນໄດ້ຊານໃໝ່. ຊ່າງເຮັດໄວອີ່ຫຼີເນາະ ຊ່າງ ຢາຍຕົງເລີຍ. ບໍ່ ຢາຍນັ້ນເວລາເຮົາຂຶ້ນເສົາຊິ. ອໍ ເຮັດໄວອີ່ຫຼີລໍອັນນີ້ ຄັນວ່າບໍ່ໄດ້ມາອີກຈັກສອງມື້ນີ້ ຫ້ວຍ ຢ້ານຂຶ້ນໂຄງແລ້ວປະຢູ່ນີ້ເນາະ. ໂຍນ ແຕ່ງຕົວເມືອແລ້ວບໍ່ນັ້ນນະ ພີ່ນ້ອງເອີຍ. ໂອ້ ເມືອເຂົາຈະບໍ່ໄດ້ບອກກັນເລີຍບໍ່? ຕ້ອງບອກວ່າດຽວນີ້ນະ ເຮົາຕ້ອງເມືອຕ້ອງບອກວ່າບາດນີ້. ຕອນມາບໍ່ສະບາຍດີ ເມືອມັນບໍ່ບອກ. ເພິ່ນອອກກົດໃໝ່ ເພິ່ນອອກກົດໃໝ່ແລ້ວບໍ່ນີ້? ເອົາເລີຍ. ຕອນມາສະບາຍດີອ້າຍ ເມືອແລ້ວໄປວ່າ. ແນ່ດີບາດນີ້ ຕອນມາແລ້ວສະບາຍດີກັນຕິ. ແບບນີ້ບໍ່ຄົນບ້ານໂຄກ. ຕອນເມືອ ມາບໍ່ໄຫວເນາະ. ຕອນມາຄືຍັງວ່າສະບາຍດີຢູ່ນະຕິ. ສະບາຍດີອ້າຍວ່າ. ເມືອແລ້ວຈ່ອຍວ່າ. ໂອ້ ພີ່ນ້ອງເນາະ ຊ່າງເດືອດອີກແລ້ວຊະມື້ນີ້ເນາະ. ຊ່າງເດືອດໃຫ້ທີມງານແລ້ວຊະບາດນີ້ ພີ່ນ້ອງເອີຍ. ຕອນມາວ່າສະບາຍດີກັນລະວ່າ ຕອນເມືອວ່າມິດໄປວ່າງໆເລີຍລະວ່າ. ຮອດບໍ່ເອີ້ນບອກກັນຈັກຄວາມລະວ່າ. ເພິ່ນກໍເວົ້າຫຍອກກັນດອກເນາະ. ພໍໄດ້ຫົວ ພໍໄດ້ຫົວແຫຼະ ບໍ່ເວົ້າບໍ່ຫຍອກຫົວກັນກະມັນກະບໍ່ມ່ວນພີ່ນ້ອງເອີຍ. ນີ້ແຫຼະ ພໍໄດ້ເວົ້າຫຍອກເວົ້າຫົວກັນໄປ ມີແນວເວົ້າແນວວ່າ ພໍໄດ້ມີແນວເວົ້າແນວວ່າໄປ. ຄັກກະດີພີ່ນ້ອງເອີຍ ເສົາເຮືອນເສົາຊານນ້ອງໂອ ງາມອີ່ຫຼີ. ຈັກແມັດນີ້ຊ່າງ? ສະບາຍດີນ້ອງໂອ. ປາໂທ້ ກູເອົາເຖິງວັນທີ 1 ນີ້ເນາະ ກູເອົາເຖິງວັນທີ 1 ວ່າ. ປາ ງຸງແລ້ວເນາະ ກຳລັງຊື້ດິນຊື້ດອນ ເຮືອນກະເນາະ. ປາ ໄວດີເດ້ ຖືວ່າໄວເກີນຄາດເດ້ ແຕ່ກະດີໃຈນຳພີ່ນ້ອງ ໄດ້ໄວເນາະ ໄດ້ຢູ່ໄວແມ່ນບໍ່ແຫຼະ. ແຕ່ວ່າເຮົາກະ ໄດ້ໄວກໍຢູ່ໄວ ໄດ້ໄວກໍຢູ່ ໄດ້ຢູ່ໄວ ແຕ່ເພິ່ນວ່າຖືວ່າໄວເກີນຫັ້ນນະ ໄວເກີນຄາດຢູ່. ກໍດີໃຈນຳນ້ອງເພິ່ນພີ່ນ້ອງເອີຍເນາະ ທີ່ວ່າມີຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນຢາກຊ່ອຍ. ໂອ້ ແມ່ນ ໃຫ້ຢູ່ໃນເຮືອນຢູ່ຊານໄວໆ ພີ່ນ້ອງເອີຍ ຄັກແລ້ວຊະ. ໝວດໃດອັນນີ້ນະຊ່າງ? ບອກເພິ່ນແດ່ ໝວດໃດ? ວ່າມາ ຖາມແບບໃດ? ໝວດໃດ? ຊົງເຮືອນນີ້. ໝວດໃດ? ໂມເດີນ ໂມເດີນບໍ່? ຊ່າງໃຫຍ່ ຊ່າງໃຫຍ່. ເອົາເຮີ້ຍ ສະແດງວ່າຊ່າງນີ້ຕອບຫຼາຍຄົນໄດ້ນີ້ເນາະ. ເອົາອີກແລ້ວ ເຈີຄຳນີ້ອີກແລ້ວ ບໍ່ໄດ້ເນາະ. ເອີຍ ພີ່ນ້ອງເອີຍ ຊົງບໍ່ເລີດເນາະ ຄັກແລ້ວຊະພີ່ນ້ອງເອີຍ. ໃສ່ຜ້າເຊລາເຂົ້າໄປແຮງງາມແຫຼະເນາະ ນ້ອງໂອເນາະ. ນີ້ໃສ່ແປ້ນນະ ໃສ່ແປ້ນບໍ່? ບໍ່ແມ່ນຜ້າບໍ່? ອໍ ຜ້າແປ້ນ ເປັນຜ້າແປ້ນ. ອໍ ແປ້ນຂອງແທ້ໂລດວ່າຊັ້ນ. ບໍ່ແມ່ນຜ້າສະຫຼອກສະຫຼ້າເນາະ. ຂອງປອມ ເພິ່ນບໍ່ມັກ ເອົາຂອງປອມ ດົນໆ ເອີ ມັນຈັ່ງໝັ້ນ. ເອົາໄປແບບຂອງແທ້ໂລດເນາະ. ແບບໃຫ້ພວກກິນແດ່. ເອີ ຄັກແລ້ວຊະພີ່ນ້ອງເອີຍ. ມັນກໍງາມຄືກັນ ແຜ່ນຜ້າໄປຊື້ກໍໄດ້ຄືກັນ ເຮົາກົບບໍ່? ເຮົາກົບໃສ່ເດ້. ບໍ່ ມັນປວກຂຶ້ນກໍໄດ້ນະ ຄັນກໍ່ປວກຂຶ້ນເລີຍ. ໃສ່ດິນໝົດ. ບໍ່ ນີ້ເຮົາເສົາ ຄັນເຮົາບໍ່ກໍ່ບໍ່ເປັນຫຍັງເນາະ. ເຮົາບໍ່ກໍ່ບໍ່ເປັນ ຖ້າເຮົາແບບເປັນເສົາດິນຊື່ໆ ບໍ່ເປັນຫຍັງ. ຖ້າໃຫ້ກໍ່ນີ້ ເຮົາກໍ່ນີ້ມັນມີໝ່ອງໄຕ່ຂຶ້ນເດ້. ຂຶ້ນໄປນີ້ເນາະ ຂຶ້ນຕາມແຈຕາມຊອກ ເຮົາບໍ່ເຫັນມັນ. ບາງເທື່ອມັນແຕກເດ້. ເອີ ເຮົາບໍ່ເຫັນມັນ. ບາງເທື່ອສາເຫດປວກທີ່ມັນຂຶ້ນນະ ຄືມັນຂຶ້ນຕາມທີ່ເວລາເຮົາກໍ່ແລ້ວມັນແຕກນະ ມັນເຂົ້າໄປຕາມຫັ້ນ ຕາມຫຼືບຕາມຊອກ. ເອີ ຕາມຫຼືບຫັ້ນ. ເຮົາບໍ່ເຫັນມັນລະ. ຄັນຄືວ່າຊິເຮົາບໍ່ເຫັນເດ້ວ່າຊິ ເຮົາເຫັນ ມັນບໍ່ຂຶ້ນໄປແລ້ວ ເຮົາກໍ ຢ້ານຄືກັນ. ຢ້ານຄືຫຍັງນີ້ ມັນກໍຢ້ານຄົນຄືກັນເນາະ. ໂອ້ຍ ແນວມັນຕາຍ. ເຮືອນບໍ່ແສນກັບປວກຄູ່ໂຄບອອກເວາະ. ເອີ ປວກຫຼາຍ. ມາລາວບໍ່ໄດ້ເຂົ້າມາບໍ່ນີ້ນ້ອງໂອ? ບໍ່ ບໍ່ໄດ້ມາ. ບໍ່ໄດ້ມາເບິດມື້ນີ້. ແມ່ນ. ເອີ ມັນຄາວຽກບໍ່ຈັກເນາະ. ແມ່ນ ເປັນຄາວຽກ. ເອີ ໂດຍ ໂທ້ ແຕ່ວ່າທາງຊ່າງເພິ່ນກໍມາກົບເສົາໄວ້ບໍ່ມື້ນີ້? ບາກເສົາໄວ້ເນາະ. ມື້ນີ້ເອົາຂຶ້ນເນາະ. ໂອ້ ມື້ນີ້ເອົາຂຶ້ນພີ່ນ້ອງເອີຍ. ອັນນີ້ກໍເຮັດຮົ່ມໄວ້ເດ້ນີ້ເນາະ ເຮັດຮົ່ມພໍໄດ້ຊົນຮົ່ມຊົນເງົາກ່ອນ ແລ້ວເລີຍປູແປ້ນ. ເອີ ດິນກໍເອົາມາແລ້ວພີ່ນ້ອງເອີຍ. ອັນນີ້ເພິ່ນຊິໃສ່ໃສຊັ້ນນ້ອງ? ໃສ່ນີ້ແຫຼະ ໃສ່ບໍລິເວນແຖວນີ້ບໍ່? ແມ່ນ. ໂອ້ ມາແລ້ວກໍເອົາມາປັບ ເອົາມາໄວ້ປັບພື້ນເນາະ. ເອົາມາ ທີ່ກໍ່ເທຄານນີ້. ໂອ້ ເທຄານແລ້ວເຮົາກໍຈັ່ງເທພື້ນບັດນີ້. ຄັກແລ້ວ ຄັກແລ້ວຊະພີ່ນ້ອງເອີຍ. ໂອ້ ເສົາລາວກໍກົບຢ່າງດີ ຜູ້ໄມ້ກະເນາະ. ເອີ ໄມ້ນີ້ເພິ່ນຕັດໄວ້ແຕ່ເຫິງປານໃດນີ້ ຫຼືວ່າແນວໃດ? ເພິ່ນກຳລັງມີ ເພິ່ນມີຂາຍຕ່າງຫາກບໍ່ນ້ອງ ຫຼືວ່າແນວໃດ? ຕາມຊ່າງເພິ່ນເດ້. ເອົ້າ ຊ່າງໄມ້ມາແຕ່ບ້ານຊ່າງບໍ່ນີ້ນະ ຫຼືວ່າແນວໃດ? ນີ້ໄມ້ເສົານີ້ ໄມ້ຕົວຂ້ອຍໄປປາດເອົາ. ເອີ ໄມ້ຕັດໄວ້ແຕ່ເຫິງແລ້ວ. ໂອ້ ມັນກໍໄວເນາະ ເຮົາມີເສົາມີຫຍັງຄົບໝົດແລ້ວ ມີແຕ່ມາປະກອບເຂົ້ານະ ບໍ່ໄດ້ກໍໄດ້. ເອີ ບັດນີ້ເລື່ອງງົບເລື່ອງຫຍັງເຈົ້າໄດ້ຊະເນາະ? ມີເງິນຊານພໍເບິດແລ້ວບໍ່ບັດນີ້? ຍັງ ຍັງຫຍັງ? ຄ່າຊ່າງ ແລ້ວກໍເປັນຫຼັງຄາອີກ. ອ້າວ ພີ່ນ້ອງເອີຍ ຄ່າຊ່າງຍັງບໍ່ມີ. ຍັງ. ໂອ້ ຊ່າງກໍໃຈດີດີເນາະ ໃຈດີ. ໂອ້ ພີ່ນ້ອງເອີຍ ຍັງບໍ່ທັນໄດ້ມີຄ່າຊ່າງໃດ ແຕ່ວ່າເພິ່ນມາເຮັດໃຫ້ກ່ອນເລີຍເນາະ. ມີຫາກບໍ່ພໍນະ. ເອົາ ມີບໍ່ພໍ? ເອີ ມີສ່ຳໜຶ່ງບໍ່? ນຶກວ່າອັນນັ້ນນະ. ເອີ ມີຢູ່ ແຕ່ວ່າຍັງບໍ່ທັນໄດ້ພໍເນາະ. ແລ້ວຄັ້ງແລກບັດນີ້ ໃຫ້ເຮືອນງາມ ໃຫ້ກະດີນ້ອງໂອບັດນີ້ເນາະ. ຈະນອນຢູ່ນີ້ບໍ່ດຽວນີ້ນະ? ແມ່ນ. ເອີ ເອົາ ກໍ່ອອກມາອີກແຫຼະ ກໍ່ອອກມາອີກແຫຼະ. ເອີ ມາຄ່ຳແດ່ ມື້ນີ້ກະພາກັນມາແຕ່ເຊໂປນ. ວ່າຄືໄປໄກແທ້. ໄປມາແຕ່ເຊໂປນກະມັນຍັງບໍ່ທັນໄດ້ຄ່ຳນະ ກະເລີຍອັນແວະມາ ຫຼິ້ນນຳພີ່ນ້ອງເອີຍເນາະ ມາຖ່າຍບັນຍາກາດໃຫ້ພີ່ນ້ອງເພິ່ນເບິ່ງນີ້ແຫຼະ. ເອີ ມາໄປນອນຢູ່ພຸ້ນຄືນໜຶ່ງ ແລ້ວກໍກັບມາ. ຄັກໆ ພີ່ນ້ອງເອີຍ ເຮືອນໄມ້ຈິກເວີຍ. ແມ່ນ ໄມ້ຈິກ. ອໍ ໄມ້ຈິກເນາະ ຈິກຢ່າງດີເລີຍພີ່ນ້ອງເອີຍ. ແລ້ວຄັກແລ້ວ. ເອີ ໄມ້ ຊ່າງເພິ່ນກໍມາເຮັດ ສີ່ ສາມຄົນບໍ່ ຄືສີ່? ສາມ. ສາມບໍ່? ຜູ້ທີສີ່ກົບໄມ້. ອໍ ໂອ້ຍ ມື້ໜຶ່ງມື້ທີແປດເລີຍ. ໂອ້ຍ ຍັງນະ ມື້ໜຶ່ງ ຍ່າງໄປຍ່າງມາກໍຈະຊື້ໄປນຳແລ້ວລະ. ພຸ້ນແຫຼະພີ່ນ້ອງເອີຍ ຫົວເຮືອນເພິ່ນກໍຄືຊິແລ້ວພຸ້ນບໍ່ຈັກເນາະ. ເຮັດເຮືອນໃນຊັ້ນແລກເພິ່ນກໍຈະເຮັດຮົ້ວເຮັດແຄໃຫ້ຢູ່ບໍ່ຈັກ. ແມ່ນ. ເອີ ຄືຊິນັ້ນຢູ່ດອກ ຄືຊິເຮືອນແລ້ວພຸ້ນແຫຼະ. ຕົງ ມັນນີ້ເຮົາອັນນັ້ນເລີຍບໍ່ໄດ້ເບິດ ປູເລີຍ ເລີຍໄປທາທີ່ຫຼັງບໍ່ໄດ້ ຊິເປັນຫຍັງ ມັນຊິບໍ່ທາຍາກກວ່າ ຊິຍາກເດ້ ເຮົາຊິ ຕັກຢູ່ທາງໃນ ເອົາ ບໍ່ວ່າຈະທາເບິດ ທາເບິດ ເອົາແຕ່ພື້ນນີ້ ທາເບິດແລ້ວ ທາສີຕົງ ທາສີໄມ້ນີ້ ທາສີໄມ້ເບິດ ອໍ ງານເຂົ້າແຫຼະ ສ້າງງານເຂົ້າແຫຼະ ເຄີຍມີຢູ່ບໍ່ ຕັ້ງແຕ່ເຮັດມານີ້ ຫຼັງແລກເລີຍແມ່ນບໍ່? ມີແຕ່ແລ້ວແລ້ວກໍຄືຈົບ ແລ້ວແລ້ວໃຫ້ເຂົາທາສີຕ່າງຫາກ ມາສັ່ງມາທາສີ ເອົາ ກໍບໍ່ໄດ້ນັ້ນແຫຼະວ່າ ທາສີອີກບາດນີ້ ທາສີບໍ່ດີ ອໍ ງານເຂົ້າເລີຍແຫຼະ ຊາຕົວນີ້ອີກ ເທພື້ນນີ້ ບໍ່ເຮັດ ງານເຂົ້າແລ້ວ ບໍ່ເຮັດບາດດຽວແລ້ວມາທານຳຫຼັງມັນຊິໄດ້ໄວ້ຢູ່ ທາແລ້ວມັນຈະທາໃໝ່ເບິດ ຄັນວ່າເຮົາທາແບບ ເອົ້າ ເຮົາເຮັດແລ້ວກ່ອນ ແລ້ວເຮົາຈັ່ງມາທາ ກໍບໍ່ໄດ້ອີກ ທາໄມ້ ທາບໍ່ເຊັດ ໄມ້ເສັ້ນ ໄມ້ຂາວ ໄມ້ຄື ໄມ້ຂາວ ເປັດປາດທາ ບໍ່ໄດ້ກໍຕາມທຸກຊອກທຸກມຸມ ຕ້ອງທາໃຫ້ມັນທົ່ວເບິດນະ ບໍ່ໄດ້ກໍ ທົ່ວເບິດເລີຍ ວ່າແບບທຸກຊອກທຸກມຸມ ສີບໍ່ແຫ້ງຕາຍເຂົາ ເອົ້າ ມັນແຫ້ງບໍ່ແຫ້ງກໍຂຶ້ນບໍ່ໄດ້ບາດ ບໍ່ ຫາກບໍ່ແຊນຄິດວ່າ ຖ້າເປັນໄປໄດ້ນະ ເຮັດແລ້ວຈັ່ງມາທາເກັບນຳຫຼັງນະ ມັນຊິບໍ່ມີຂີ້ຝຸ່ນ ຂີ້ຝຸ່ນບໍ່ຕິດ ອັນນີ້ເຮົາທາແລ້ວມັນໜຽວຂີ້ຝຸ່ນແລ້ວ ມັນຕິດ ມັນຕິດບາດນີ້ ອັນນີ້ຄືເຮົາເວົ້າເລື່ອງແບບວ່າຄວາມຄິດເຫັນເນາະ ລາວນີ້ລະຊິໃຫ້ທາເບິດໄມ້ເສັ້ນໄມ້ສັ້ນນີ້ ໃຫ້ທາເບິດບໍ່ໃຫ້ມອດກິນນະ ແລ້ວກໍປ້ອງກັນມອດ ບໍ່ໃຫ້ມອດກິນ ວ້າ ໄມ້ຍາງໃນມອດບໍ່ກິນຢູ່ແລ້ວນີ້ ເຊີນ ແດງຄຶ່ງມື້ນີ້ຫັ້ນແຫຼະ ບໍ່ມີມອກຈັກດີ ມີແຕ່ແກ່ນ ບໍ່ ເລື່ອງທາ ເຮົາທານຳຫຼັງກໍໄດ້ ປົກກະຕິຫັ້ນນະ ເຮົາເຮັດແລ້ວເຮົາຈະມາເກັບທາກໍໄດ້ ທາງານເຂົາ ຄືບໍ່ຄືແລ້ວ ແລ້ວຄືແລ້ວແລ້ວນະ ມາເກັບໄດ້ແລ້ວນະ ເຂົາເກັບຫຼັງເນາະນີ້ເນາະ ເກັບຫຼັງ ບໍ່ ຄັນອັນນີ້ບໍ່ ຄືວ່າເຮົາທາແບບຊີ້ ມັນກະ ຖ້າໝາຍເຖິງວ່າມັນລະອຽດບໍ່ ມັນກະລະອຽດ ແຕ່ວ່າມັນກະຈະມີຂໍ້ເສຍຕົງທີ່ວ່າ ຂີ້ຝຸ່ນນະມັນຊິໄປຕິດ ເພາະວ່າເຮົາກົບໄມ້ເດ້ ເຮົາກົບໄມ້ເດ້ ເວລາເຮົາເລື່ອຍຫັ້ນເລື່ອຍນີ້ນະ ຂີ້ຝຸ່ນ ມັນມີຂີ້ຝຸ່ນນະນະ ແຕ່ວ່າຖ້າເພິ່ນບໍ່ຕີກໍບໍ່ເປັນຫຍັງ ໂອ້ ຢ້ານຕີຫັ້ນນະ ບາງເທື່ອກໍໄປຖືກບໍ່ເຫັນ ອ້າວ ງານເຂົ້າອີກແລ້ວ ປັດອີກ ໃຫ້ປັດກໍເສຍເພີ່ມໄປເລີຍ ປັດຄັ້ງໜຶ່ງກໍເສຍ 1,000 ຍ້າຍສອງຄັ້ງນີ້ ສອງຄັ້ງ 2,000 ນີ້ກໍ ສາມເທື່ອຍ້າຍ 3,000 ຍ້າຍສຸດແດນນີ້ 4,000 ສີ່ເທື່ອຍ້າຍ ງານເຂົ້າຢູ່ເດ້ນີ້ ງານເຂົ້າຄະແນນໄດ້ພໍໄດ້ເງິນເນາະ ໂອ້ ຊິງານງອກກໍຊິເນາະ ອັນນີ້ຄືງານງອກເດ້ເນາະ ງອກແລ້ວ ເພາະວ່າມັນເພີ່ມອີກບໍ່ ເພີ່ມງານອີກບໍ່ ອັນນີ້ຄືເພີ່ມງານອີກບໍ່ເນາະ ເພີ່ມວຽກໃຫ້ເຮັດອີກເນາະ ອັນນີ້ຄືເພີ່ມວຽກໃຫ້ເຮັດອີກເດ້ ບໍ່ແມ່ນງານເຂົ້າເນາະ ເພີ່ມວຽກແລ້ວ ເພີ່ມວຽກໃຫ້ເຮັດອີກ ທາເບິດໄມ້ເສັ້ນໄມ້ສັ້ນນີ້ ເຂົ້າຄືທາງ ວ່າແຕ່ບໍ່ໃຫ້ມີບ່ອນ ແມງວັນຈັບເປັນພະຍາດບໍ່ ເວົ້າກະອີງຕາມຜູ້ໃຫຍ່ເພິ່ນນັ້ນແຫຼະ ເຮົາກະເວົ້າອອກຄວາມຄິດເຫັນໄປຊື່ໆດອກເນາະ ເຮົາກະ ແມ່ນໆ ເຮົາກະເວົ້າກະໂຊເລກັນໄປຊື່ໆດອກເນາະ ກະບໍ່ໄດ້ວ່າດອກ ແຕ່ວ່າຄັນນັ້ນກະສຸດແລ້ວແຕ່ເພິ່ນ ເພິ່ນສັ່ງໃຫ້ເຮັດແນວໃດກະ ຍັງບໍ່ເສັດ ຮະ ສັ່ງເຮັດຫຍັງ ເອົ້າ ເພິ່ນວ່າຜູ້ໃຫຍ່ເພິ່ນໃຫ້ທາສີເບິດເລີຍ ເບິດທຸກອັນເລີຍ ທາກ່ອນ ທາກ່ອນຊີ້ນະ ທາກ່ອນປະກອບໃສ່ຊີ້ນະ ແມ່ນບໍ່ຊ່າງ ປະກອບບໍ່ຈັ່ງທາ ແບບວ່າ ປົກກະຕິກະເຮົາປະກອບແລ້ວກ່ອນເນາະ ແລ້ວເຮົາຈຶ່ງຄ່ອຍເກັບສີໄປ ແລ້ວກໍຄ່ອຍທາເອົາກໍໄດ້ ເອົ້າ ເຮົາກໍເອົາຝອຍນ້ອຍເດ້ເນາະ ເກັບທາໄປເລີຍ ເວລາງານສີມັນກໍຕ່າງຫາກແຕ່ເກົ່ານະ ມັນກໍ ເຮີ້ຍ ມີແຂ່ງຂຸດເດ້ ເຮີ້ຍ ເພິ່ນມີຢູ່ ມີຢູ່ບໍ່ ມີບໍ່ເຮີ້ຍ ມີແຕ່ ແນ່ນະ ມີແນ່ ໄປນອກເພິ່ນເຊງເຊ ຕົວເອງຊິລອງເບິ່ງ ວ່າແລ້ວເນາະ ໂອ້ ເນາະ ຄົນຢູ່ຈັກລູກ ມາຈັກຄົນມື້ນີ້ ທາງຊ່າງເຮົາມື້ນີ້ ສາມໜຸ່ມບໍ່ ສາມໜຸ່ມກຸ້ມໃຈບໍ່ ກູສາມໜຸ່ມກຸ້ມໃຈເວີ້ຍ ມາຊຸມໃຈຕິ ກຸ້ມໃຈ ກ່ຽວນີ້ ຕ້ອງເອົາຂຶ້ນກ່ອນເນາະ ທາເພິ່ນໄດ້ໄປທາ ຕີໄປຕີມາຢູ່ເນາະ ຕີຈອກຕີຈ່າຍໄປ ໂອ້ຍ ມັນກໍຍັງບໍ່ເກັບບໍ່ແລ້ວຄືເກົ່າເນາະ. ບໍ່ແລ້ວຢູ່ດີ ບໍ່ໄດ້ແລ້ວເດ້. ທີ່ຈ່າຍແລ້ວບັດຍັງ ມັນກໍບໍ່ແລ້ວ ກໍປົກກະຕິກໍເຮົາເຮັດແລ້ວ ເຮືອນຕົວໃດເຮືອນແລ້ວກ່ອນນະ ວ່າແລ້ວກໍເນາະ ແລ້ວເຮົາມາເກັບສີນຳຫຼັງ ແລ້ວມັນຊິງາມເລີຍ. ມັນກໍບໍ່ມີຮອຍແຜຫຍັງ. ກໍມີແຕ່ຈຳເຫັນນີ້ບໍ່? ນີ້ ທາງພວກມີເຮືອນສ້າງ ໄມ້ກອງໄມ້ແປ້ນໄມ້. ມາເລີຍຕອນແລກ ມາແທ້ໆໄດ້ນີ້. ຝົນບໍ່? ບໍ່ຕົກ ບໍ່ຕົກ. ເອົາແລ້ວ ກໍເດືອດກັນອີກແລ້ວ ທາງຊ່າງວ່າຕົກ ທາງວ່າບໍ່ຕົກ ເດືອດອີກແລ້ວ ເດືອດອີກແລ້ວ. ເມື່ອຍເດ້ ໂອ້ວ່າ ບໍ່ຕົກ ຂ້ອຍກໍຊິໄດ້ປົກ ຊິໄດ້ຮຸບອີກ. ກູແຮ່ງຊິດຳນາ ຈະນອນຢູ່ນີ້ບໍ່ນະເນາະ? ແມ່ນ. ເພາະວ່າເພິ່ນມີຄົວຂອງເພິ່ນເອງເບິດແຫຼະເນາະ. ນີ້ເດ້ ມີຄົວເອງໝົດທຸກຢ່າງເລີຍເດ້. ໜຶ້ງເຂົ້າໜຶ້ງນ້ຳ ຜູ້ຢູ່ຜູ້ກິນຢູ່ນີ້ເນາະ. ແຕ່ໃນນີ້ມັນກໍມີແຊບແບບຢາກແບ່ງນ້ອງເພິ່ນກິນເນາະ. ຄັກຫຼາຍ ຄັກຫຼາຍ. ຕົວນີ້ເຮັດ 2 ບາດ 2 ບາດໄດ້ແລ້ວ ໄດ້ຢູ່ 2 ບາດ. 2 ບາດ ແມ່ນບໍ່ເຮີ້ຍ 60 ບໍ່ເຮີ້ຍ. 30 ບໍ່ຕິ ແມ່ນ 60 ຖືກຢູ່ເນາະ. ອັນນີ້ຫຍັງເພິ່ນນີ້ ລ້າງບໍ່? ໝ່ອງລ້າງນະບໍ່? ໂອ້ 60 ພໍດີງາມເນາະ. ພໍດີງາມ 60 ບໍ່ຕ່ຳບໍ່ສູງເນາະ. ເຮັດມັນກໍບໍ່ແລ້ວຈັກເທື່ອແມ່ນນີ້. ເຮັດໄດ້ ແລ້ວແລ້ວ ມັນບໍ່ກ້ຽງຄື ໄດ້ແຫຼະ ບໍ່ກ້ຽງກໍໄດ້ແຫຼະ ເພາະມັນຢູ່ໃນຢູ່ເດ້ ເຮົາຊອຍມັນພຽງ ພຽງກໍໄດ້. ຈະກ້ຽງກໍເອົາກະດາດຊາຍແລ້ວມາພັດ ມາຂັດ. ເຮືອນຫຼັງແລກເນາະ. ເປັນ ໂອ້ ຄືເຫັນເພິ່ນເຮັດຄືກ້ຽງກໍແມ່ນ. ເປັນຈັ່ງໃດຄວາມຮູ້ສຶກນະ? ຮະ ເຫັນເຮືອນເຫັນຊານແລ້ວແບບນີ້ນະ ບໍ່ໄດ້ຄິດວ່າຕົວເອງຝັນນະຫວາ? ຍິກເບິ່ງແຕ່ບໍ່ຕົວເອງນະ ຕົບເບິ່ງຢູ່ບໍ່? ຍິກຢູ່. ບໍ່ໄດ້ຝັນນະຫວາ? ບໍ່ ຄວາມຈິງ. ຄວາມຈິງອີ່ຫຼີເນາະ. ຄວາມຈິງແລ້ວ. ບໍ່ແມ່ນຄວາມຝັນເນາະ. ບໍ່ແມ່ນຄວາມຝັນ. ເລື່ອງຈິງ ບໍ່ໃຊ່ຕົວລະຄອນເດ້ນີ້. ຈິງ. ຄວາມຈິງ ບໍ່ໃຊ່ຕົວລະຄອນ. ບໍ່ຝັນ ຮູ້ຈັກແບບນີ້. ໂຢ ຢ້ານວ່າຍັງແບບວ່າ ຢ້ານວ່າຍັງແບບນັ້ນຢູ່ນະ. ຢູ່ເປັນ ໃຫ້ຄິດວ່າ ໂອ້ ຕົວເອງຍັງຝັນຢູ່ບໍ່ເນາະ ວ່າໃດຊີ້ນະ. ຕາ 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 ເອົາແຫຼະ ເບົາຫຍ້ອງໂລດເນາະ. ໂອ້ ມີແຕ່ຄົນກ້ານໃຫຍ່ເນາະ. ຍັງຄືໝູນ ປິ່ນບໍ່ ປິ່ນມາປາດບໍ່ ຖືກທາງເພິ່ນບໍ່? ເພິ່ນຊິຈັດແຈງໃສ່ໃຫ້ມັນຖືກເປົ້າເລີຍໄດ໋ເນາະ. ເວລາຍົກຂຶ້ນກໍແມ່ນມັນຈັ່ງບໍ່ໄດ້ປິ່ນຊ້າຍປິ່ນຂວາບໍ່? ມືນີ້ມີສຽງນະ ມືນີ້ເນາະ. ເຈົ້າຂຶ້ນ ບໍ່ມີສຽງເນາະ. ບໍ່ມີບໍ່? ເຮີບເຮີບເນາະ. ບອກໃຫ້ເຖິງເນາະ. ພີ່ນ້ອງເອີຍ ຄັກແລ້ວ ຄັກແລ້ວ. ກໍມີຄືດຽວເດ້ ມັນໄດ້ສອງຄືເດ້. ຄັກ ຄັກ ຄັກ. ໄວຂະໜາດ ພີ່ນ້ອງເອີຍ. ໂອ້ ນີ້ເປັນທາງເທິງເນາະ. ຄັກ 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 ຄັກ. ສີ່ລົດ ພີ່ນ້ອງເອີຍເນາະ ຂີ້ດິນສີ່ລົດ. ພີ່ນ້ອງເອີຍ ໂອ້ ຊ່າງເພິ່ນແລ່ນມານະ ພີ່ນ້ອງເອີຍເນາະ. ສະບາຍດີ. ສາວເທືອງ ເຮັດຫຍັງບາດນີ້? ສະບາຍດີສາວເທືອງ ເຮັດຫຍັງນະ? ແຕ່ງນ້ຳອອກໃສ່ກະປຸຍ. ໂອ້ ຈະເອົາອັນນີ້ສົ່ງເພິ່ນ. ແລ້ວກໍຢືມຂອງເພິ່ນມາ. ໂດຍ. ຂອງນ້ອງແຕ່ບໍ່? ໂດຍ. ຢືມຂອງນ້ອງແຕ່ມາແລ້ວ ບັດນີ້ຊິເອົານ້ຳອອກໃສ່ກະປຸຍໄວ້ແຫຼະ ເອົາສົ່ງຄືນເພິ່ນ. ໂດຍ. ເປັນຈັ່ງໃດ ນ້ຳອອກແຮງບໍ່? ສະບາຍດີເພິ່ນນະລູກ. ສະບາຍດີ. ຢູ່ ສູບຢູ່ຫາ? ສູບຢູ່ຫາ? ສະບາຍແລ້ວ ບັດນີ້ນ້ອງເພິ່ນກໍຊິບໍ່ໄດ້ໄປຫາຕັກນ້ຳຕັກໃນແລ້ວບາດນີ້ເນາະ. ໂອ້ ໄດ້ເລື່ອງ ໄດ້ເລື່ອງ ພີ່ນ້ອງເອີຍ ແຮງເນາະ. ໂດຍ ຄັກໆໆ ພີ່ນ້ອງເອີຍ ຍັງເຫຼືອແຕ່ເຮົາປັບປຸງ ປັບແຕ່ງໝ່ອງອັນວ່າພື້ນນີ້ເດ້ເນາະ. ປັບພື້ນປັບຫຍັງໃຫ້ມັນສູງໆ ຂຶ້ນໜ້ອຍໜຶ່ງ ແລ້ວກະຄັນວ່າມີປູນກໍເອົາປູນເທ ຈັ່ງບໍ່ເປື້ອນເນາະ. ໂດຍ ໂອເຄແລ້ວພີ່ນ້ອງເອີຍ ສ່ຳນີ້ກະພໍໄດ້ໃຊ້ສະດວກສະບາຍເນາະ. ດີໃຈນຳເພິ່ນພີ່ນ້ອງເອີຍ. ຄ່ອຍນຳນ້ຳແລ້ວ. ຕະກີ້ຍັງວ່າ ໂອ້ ນ້ຳເບິດນີ້ຄຶດງໍ້ຢູ່ເດ້ເນາະ. ນ້ຳເບິດແລ້ວກໍຄ່ອຍແລ້ວ. ຄືຍາມຝົນຍັງວ່າມີຈັງຫວະເດ້ເນາະ. ໂດຍ ມີຈັງຫວະ ເພິ່ນຊິຕົກມາຢູ່ຈັກມື້ວ່າຊັ້ນນະ. ຍັງຄອງ ມີຄອງຢູ່. ຄືວ່າ ບັດຄືຍາມແລ້ງຍາມຫຍັງນີ້ ບັດໄດ້ໄປສູບເອົາຢູ່ບ້ານເຂົາເຈົ້າຕະຫຼອດແຫຼະ. ເພິ່ນກໍໃຫ້ໃຊ້ຢູ່ ເພິ່ນກໍບໍ່ວ່າດອກເນາະ ແຕ່ວ່າເຮົາກໍບາງສິ່ງ ໃຊ້ຢູ່ ແຕ່ກໍບໍ່ກ້າໃຊ້. ບາງເທື່ອບາງທີເຮົາກໍເກງໃຈເພິ່ນເອງເນາະ. ມັນບໍ່ແມ່ນຂອງເຮົາເອງ. ເອົາ ພີ່ນ້ອງ ນີ້ແຫຼະພີ່ນ້ອງເອີຍ ມີນ້ຳໃນເປັນຂອງຕົວເອງເດ້. ຄັນວ່າຊິມີຂ່າວຫຍັງຕໍ່ໄປກໍຕິດຕາມເບິ່ງ ເພື່ອວ່າທາງສາວເທືອງເພິ່ນກໍໄດ້ນ້ຳໄດ້ໃນແລ້ວກໍຈັ່ງວ່າກັນເນາະ. ເຈົ້າມີໄຟຟ້າຢູ່ບໍ່? ໂຊລາເຊວ. ໂອ້ ໃຊ້ໂຊລາເຊວບໍ່? ແຕ່ໃຊ້ໄດ້ແຕ່ສາກແບັດກາງເວັນ. ອໍ ແລ້ວກໍໃຊ້ໄດ້ແຕ່ສາກແບັດ. ອໍ ເພາະວ່າເປັນໃຊ້ໝໍ້ໄຟເດ້ເນາະ. ນີ້ກໍໄດ້ສູບເອົາຄືເກົ່າ ນຶກວ່າມີໄຟຟ້າ ແທ້ນີ້ບໍ່ມີເນາະ. ຕ້ອງໄດ້ດຶງສາຍມາແຕ່ພຸ້ນແຫຼະ ທາງຜູ້ເຮືອນສາວນາງກໍດຶງມາແຕ່ໄກພຸ້ນເນາະ. ດຶງມາໄວ້ໄກ. ເປີດໃສ່ກະຊາມແລ້ວກໍຕັກເອົາພີ່ນ້ອງເອີຍ ມັນຕ່ຳເນາະ. ຕ່ຳ ໄປລູກ. ຄັກຫຼາຍ ຄັກຫຼາຍ. ລູກຊາຍເພິ່ນກໍຊ່ອຍແມ່ພີ່ນ້ອງເອີຍເນາະ. ແລ້ວບາດນີ້ ສະດວກແລ້ວເນາະ. ມັນກໍເປັນແນວສຳຄັນໃນແຕ່ລະຄອບແຕ່ລະຄົວແຫຼະ ນ້ຳພີ່ນ້ອງເອີຍ. ຖ້າບໍ່ມີນ້ຳມັນກໍຢູ່ຍາກຄືກັນ. ຊັກເຄື່ອງແບບຢູ່ເຮືອນໝູ່ ມັນບໍ່ໄປຊັກເຮືອນໝູ່ ກໍໄປຊັກຢູ່ເຮືອນນ້າສາວ ບັດຢູ່ໄກ. ມັນກໍໄກພຸ້ນເນາະເພິ່ນ ບ່ອນເບົາແສນຄືໄກ. ອໍ ອັນນີ້ວ່ານ້ຳຢູ່ນີ້ຍັງບໍ່ທັນໄດ້ມີເນາະ ນ້ຳຢູ່ພີ້ກະ ມັນກໍຢູ່ໄປ. ໂອ້ ໃຫ້ດອກ ບາດນີ້ມີນ້ຳຂອງຕົວເອງເດ້ ມີແຕ່ລະມັດລະວັງຫັ້ນແຫຼະ ເວລາຫຍຸ້ມເວລາຫຍັງກະຢ້ານມັນຫັກເນາະ. ຮັກສາເອົາແຫຼະພີ່ນ້ອງ. ບາດນີ້ຜູ້ໃຫຍ່ເພິ່ນທາງໃຫ້ເດ້ ຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນຫຼາຍໆ ພີ່ນ້ອງເອີຍເນາະ ທີ່ວ່າຄິດເຫັນທາງນ້ຳທາງໃນໃຫ້ ພໍໄດ້ອັນສະດວກສະບາຍວ່າຊັ້ນຊະເນາະ. ໂອ້ ບ່າວບອດມາແລ້ວພີ່ນ້ອງເອີຍ. ມາຮອບຄ່ຳເພິ່ນມື້ນີ້ເນາະ. ເຕັມເລີຍ. ເຫັນແລ້ວບໍ່? ບໍ່ເບິດຊ້ຳ. ບໍ່ເບິດ. ເອົາ ຖັງຕົວນັ້ນເດ້ ຖັງຂອງອີກຕົວນັ້ນ ຂອງແມ່ເຖົ້າ. ກໍປະໄວ້ກ່ອນກໍໄດ້ ເຮົາໃຊ້ຕົວນັ້ນເບິດແລ້ວກໍຈັ່ງເປີດອອກອີກ. ຖ້າມັນເບິດເນາະ ຄັນຊິເປີດຖິ້ມກໍຊິຫຼາຍເດ້ເນາະ. ຫຼາຍນະ. ກໍຍັງບໍ່ດົນດອກ ກໍຍັງໃກ້ຊິເບິດແລ້ວແຫຼະເນາະ. ປະມານ ກໍຄື ໂທ້ ເປັນຫຍັງໄງ ຄົນຫຼໍ່ມາແລ້ວເນາະ. ມາ ມາ ເຂົ້າມາ ໄປໂລດນີ້. ຕ່າງກັນອວດໄປເນາະ. ມີຫຍັງເດ້ນີ້ເນາະ. ພວກພີ່ນ້ອງເອີຍ ເພິ່ນສວນຂີ້ດິນ ເວລາລົດມາມັນຈັ່ງບໍ່ລົ້ມເນາະ. ແຕ່ວ່າແສນມາກັບໃຜນີ້. ເອົາ ສະບາຍດີເດີ. ເອົ້າ ສະບາຍດີ. ພາຜູ້ສາວມານຳບໍ່ນີ້? ພາຜູ້ສາວມານຳ. ເອົາແລ້ວ ມານຳໄດ້ຮອບຄ່ຳເດີ. ມາມື້ນັ້ນມັນບໍ່ແມ່ນຜູ້ນີ້. ມາກັບໃຜບໍ່ແສນ? ບໍ່ແມ່ນ ເຈົ້າແຫຼະ. ປ່ຽນໜ້າໄປເລີຍນີ້. ເອົາແລ້ວ ວ່າໄປຕາມເພື່ອນເມືອຜູ້ດຽວເລີຍຕິ. ບໍ່ໄດ້ເດີ ບໍ່ ບໍ່ ແມ່ນນີ້ບໍ່ດຽວນີ້? ຮະ? ບໍ່ແມ່ນຜູ້ນີ້ບໍ່ ມານະ. ບໍ່ແມ່ນຜູ້ນີ້ໃດ. ເອົາແລ້ວເຮີ້ຍ. ໂອ້ຍ ຕາຍແລ້ວ ຫາມາບໍ່ ບໍ່ແສນດຽວນີ້? ມາຮອດເຕີບແລ້ວ. ພາກັນມາເຊໂປນພຸ້ນ. ໂອ້ ວ່າມັນຍັງບໍ່ຄ່ຳແລ້ວກໍເລີຍພີ້ເລີຍ. ຂຶ້ນເຊໂປນ ຖ່າຍຄລິບຍັງບໍ່ໄດ້ລົງ ປຶກມາພີ້ ລົງພີ້ກ່ອນແຫຼະ. ລົງກ່ອນ ລົງກັນມັນ ເອົາວ່າຢອກຊື່ເດີ ກິນນີ້ເດີ. ຈົນວ່າຊິຫູຂາດໄດ້ເນາະ. ແມ່ນອີ່ຫຼີບໍ່ ບໍ່ໄດ້ຫາ ເຂົ້າໄປໃນລົດເຈົ້າ ພາຜູ້ໃໝ່ມານຳອີ່ຫຼີບໍ່ ແພງເດ້ເນາະ. ສະບາຍດີ ທາງນັ້ນກໍໄດ້. ຫຼໍ່ແລ້ວບ່າວບອນນີ້ເນາະ. ຫຼໍ່ແນວໃດ ຫາກັນມາແຕ່ເຮືອນເດ ດຽວເວົ້າກັນເຂີນເນາະ. ຄົນຂີ່ລົດໃຫຍ່ນີ້ຫຼໍ່ຄົນ ຫັ້ນນະ. ເອົາຈ້ະ ພີ່ນ້ອງເອີຍເນາະ ຂໍຕົວໄປກ່ອນເດີ ເວົ້າຢອກເວົ້າຫົວກັນໄປ ພີ່ນ້ອງເອີຍ. ຜິດພາດແນວໃດກໍຂໍໂທດຂໍອະໄພເນາະ. ສຳລັບຄລິບນີ້ລຳລາໄປກ່ອນ ສະບາຍດີ.